ປ່າເລິກລັບ ແລະ ຄຳທຳນາຍ. ໃນປ່າເລິກລັບແຫ່ງໜຶ່ງທີ່ຫ່າງໄກຈາກໝູ່ບ້ານ, ມີຕົ້ນໄມ້ສູງໃຫຍ່ ແລະ ປ່າທຶບໜາ ທີ່ບໍ່ເຄີຍມີໃຜອອກມາໄດ້ເຫັນ. ປ່າບໍລິເວນແຫ່ງນີ້ ທີ່ອຸດົມສົມບູນຫຼາຍ, ນັ້ນກໍຄືປ່າເລິກລັບ ທີ່ຖືກຜູ້ຄົນເລົ່າຂານໃນຕຳນານວ່າມີພະລັງເລິກລັບ ແລະ ຄຳທຳນາຍທີ່ຊ່ອນຢູ່ໃນນັ້ນ. ມີວັນໜຶ່ງ, ຍິງສາວທີ່ມີຊື່ວ່າ ເອມີ ມີຄວາມຢາກຮູ້ຢາກເຫັນສູງໃນການຢາກຄົ້ນພົບວ່າປ່າເລິກລັບແຫ່ງນີ້ຈະມີພະລັງອຳນາດວິເສດທີ່ຊ່ອນຢູ່ ແລະ ນາງກໍໄດ້ຮັບຈົດໝາຍ ປິດສະໜາຈາກປ່າເລິກລັບ. ໃນນັ້ນມີຄຳທຳນາຍວ່ານາງຈະຄົ້ນພົບກັບຄວາມລັບທີ່ສາມາດປ່ຽນແປງຊີວິດຂອງໝູ່ບ້ານຂອງນາງໄດ້ ແລະ ນາງກໍໄດ້ຕັດສິນໃຈທີ່ຈະເຂົ້າໄປໃນປ່າເພື່ອຄົ້ນຫາຄຳຕອບ. ເອມີເດີນທາງຜ່ານປ່າທີ່ເຕັມໄປດ້ວຍຕົ້ນໄມ້ທີ່ເວົ້າໄດ້ ແລະ ສັດທີ່ມີພະລັງວິເສດ. ນາງພົບກັບກົບເວົ້າໄດ້ ທີ່ບອກໃຫ້ນາງຄົ້ນຫາສິ່ງທີ່ເອີ້ນວ່າຫີນແຫ່ງຄວາມຈິງ ເຊິ່ງຊ່ອນຢູ່ໃນໃຈກາງຂອງປ່າແຫ່ງນັ້ນ ເພື່ອທີ່ຈະເຂົ້າໃຈຄຳທຳນາຍ. ໃນລະຫວ່າງການເດີນທາງ, ເອມີຕ້ອງປະເຊີນກັບອຸປະສັກ, ບັນຫາຫຼາຍຢ່າງ, ທັງສັດທີ່ມີພະລັງ ແລະ ສິ່ງທີ່ມີຊີວິດອັນເລິກລັບທີ່ປົກປ້ອງພື້ນປ່າແຫ່ງນີ້. ນາງໃຊ້ສະຕິປັນຍາ ແລະ ຄວາມກ້າຫານໃນການເອົາຊະນະອຸປະສັກ ບັນຫາເຫຼົ່ານັ້ນ, ຕໍ່ສູ້ກັບຄວາມຢ້ານກົວຢູ່ພາຍໃນໂຕຂອງລາວ, ຈົນທີ່ສຸດລາວກໍໄດ້ພົບກັບຕົ້ນໄມ້ແຫ່ງຄວາມຫວັງ ທີ່ໃຫ້ຄຳໃບ້ສຸດທ້າຍໃຫ້ແກ່ນາງ. ເມື່ອເອມີໄປເຖິງໃຈກາງປ່າ, ນາງກໍພົບຫີນແຫ່ງຄວາມຈິງ ແລະ ເຂົ້າໃຈວ່າຄຳທຳນາຍບໍ່ແມ່ນການຄົ້ນພົບສິ່ງມະຫັດສະຈັນພາຍນອກ, ແຕ່ເປັນການຄົ້ນພົບຄວາມຈິງພາຍໃນ ໃນຕົວຂອງນາງເອງ. ນາງພົບວ່າຄວາມກ້າຫານ ແລະ ຄວາມມຸ່ງໝັ້ນຂອງນາງ ຄືສິ່ງທີ່ເຮັດໃຫ້ນາງເປັນຮີໂຣ. ເອມີກັບມາຍັງໝູ່ບ້ານຂອງນາງພ້ອມກັບຄວາມເຂົ້າໃຈໃໝ່. ນາງແບ່ງປັນປະສົບການ ແລະ ບົດຮຽນທີ່ໄດ້ຮຽນຮູ້ກັບຄົນໃນໝູ່ບ້ານ, ເຮັດໃຫ້ໝູ່ບ້ານເລີ່ມມີຄວາມຫວັງ ແລະ ມີຄວາມສຸກຫຼາຍຂຶ້ນຕັ້ງແຕ່ນັ້ນມາ. ນິທານເລື່ອງນີ້ເປັນນິທານສອນໃຈໃຫ້ຮູ້ວ່າ ປ່າເລິກລັບກາຍເປັນສະຖານທີ່ທີ່ເຕັມໄປດ້ວຍຄວາມຮູ້ ແລະ ແຮງບັນດານໃຈ, ເຊິ່ງສ້າງຄວາມປ່ຽນແປງໃຫ້ກັບຄົນທີ່ກ້າຫານພໍທີ່ຈະຄົ້ນຫາຄວາມຈິງໃນຕົວເອງ. ຖ້າຫາກວ່າທ່ານຜູ້ຟັງ, ທ່ານຜູ້ຊົມທີ່ເປັນຄົນມັກທ້າທາຍ, ມັກສະແຫວງຫາສິ່ງທີ່ເຮັດໃຫ້ຈິດໃຈມີຄວາມກ້າຫານ, ແຕ່ບໍ່ກ້າຕັດສິນໃຈໃນການທີ່ຈະອອກໄປປະເຊີນກັບໂລກພາຍນອກ, ຂໍໃຫ້ນິທານເລື່ອງນີ້ເປັນແຮງບັນດານໃຈໃຫ້ທຸກທ່ານ ທີ່ຈະມີຄວາມກ້າຫານປະເຊີນກັບສິ່ງທີ່ທ້າທາຍທີ່ລໍຖ້າທ່ານຢູ່ຂ້າງໜ້າ, ເພື່ອທີ່ທ່ານເອງຈະຄົ້ນພົບກັບຕົວຈິງ ຫຼື ຄວາມກ້າຫານທີ່ຢູ່ໃນຕົວຂອງທ່ານ. ຖ້ານິທານເລື່ອງນີ້ເປັນປະໂຫຍດ ຫຼື ມີຄວາມມ່ວນຊື່ນ, ຢ່າລືມກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດເລື່ອງລາວໃນຄັ້ງຕໍ່ໄປ. ຂໍຂອບໃຈ.